ຊີນເດືອນເນາະ ມາຂຶ້ນລາຍງານຂໍ້ 13 ເນາະ ລັດສະໝີແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍ ສອງປ້ອມຫຼ່ຽມ ເຂົ້າໃນຫ້ອງ ມັນປະກອບກັບໜ້າໂຕະທີ່ຢູ່ໜ້າຕາມທິດນອນເປັນມຸມ 48 ອົງສາ ຈະຕ້ອງວາງແຜນແຫວງພຽງແນວໃດ ຈຶ່ງຈະເຮັດໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວງນ້ອຍ ຈາກໂຈດເຂົາໄດ້ເນາະ. ແສງເນາະ ຈະສ່ອງມານີ້ເນາະ ສ່ອງມາປ້ອມຫຼ່ຽມນີ້ ເຂົ້າຮູນ້ອຍ ມັນຈະກະທົບໃສ່ໜ້າໂຕະນີ້ ທົບໃສ່ໜ້າໂຕະນີ້ຈະໄດ້ 48 ອົງສາເນາະ ແລ້ວກໍຮູ້ວ່າມຸມຮອດເທົ່າກັບມຸມສະທ້ອນເນາະ. ເມື່ອລັດສະໝີແສງຕາເວັນເສັ້ນໜຶ່ງເຍືອງມາກະທົບໃສ່ໜ້າໂຕະເປັນມຸມ 48 ອົງສາເນາະ ເປັນມຸມ ແລ້ວກໍດັ່ງນັ້ນ ມຸມຮອດເທົ່າ 48 ອົງສາສ່ວນ 2 ເນາະ ເທົ່າ 24 ອົງສາເນາະ. ດັ່ງນັ້ນ ເຮົາສັງເກດເຫັນວ່າໜ້າໂຕະເປັນມຸມພຽງເທົ່າກັບ 180 ອົງສາເນາະ. ເຮົາໄດ້ 180 ອົງສາມາລົບໃຫ້ 24 ອົງສາເນາະ ເທົ່າ 156 ອົງສາເນາະ. ສະແດງວ່າເຮົາຕ້ອງວາງແວ່ນພຽງເປັນມຸມ 156 ອົງສາ ຫຼື 24 ອົງສາ ທຽບໃສ່ໜ້າໂຕະ. ອະທິບາຍເນາະ ແສງນີ້ຈະກະທົບໃສ່ປ້ອມຫຼ່ຽມ ມັນຈະມີຮູນ້ອຍເນາະ ທົບໃສ່ໜ້າໂຕະນີ້ມັນຈະໄດ້ 48 ອົງສາເນາະ ແລ້ວແວ່ນນີ້ຈະໄດ້ 24 ອົງສາເນາະ ແລ້ວກະທົບໃສ່ໜ້າໂຕະນີ້ເນາະ ແລ້ວກໍມຸມສະທ້ອນນີ້ຈະໄດ້ 156 ອົງສາເນາະ. ຕົວນີ້ເປັນມຸມຮອດ ມຸມຮອດ ຕົວນີ້ຈະເປັນມຸມສະທ້ອນ. ຂອບໃຈ.